ຂຶ້ນມາຊື້ຫົວອາຫານຢູ່ປາກຊ່ອງພີ່ນ້ອງ ຢູ່ບ້ານເຮົາມັນບໍ່ມີຂາຍແລ້ວ. ແຕ່ເກົ່ານະເຂົາເຈົ້າມີຕົວແທນ ບັດນີ້ນະໄດ້ຂຶ້ນມາຊື້ຢູ່ພີ້ບັດນີ້ ສອບລະ 320,000 ປະມານ 500 ກວ່າບາດພີ່ນ້ອງ ປະມານ 540 ບາດ 30 ບາດ 30 ກວ່າບາດນີ້ ສອບໜຶ່ງ ເບີ 3 ປະມານນັ້ນ ກິນໂຕລະສອງສອບ ກໍພໍດີ 48 ສອບພີ່ນ້ອງ ແຕ່ເອົາເມືອບໍ່ໄດ້ ເອົາເມືອໄດ້ 20 ປາຍລົດກໍເລີຍ ຄັນບໍ່ລົດຮຸນໄດພຸ້ນ. ດຽວຖ້າເບິ່ງຊິເບິດເງິນຈັກລ້ານເນາະ ປະມານ 10 ກວ່າລ້ານນີ້ແຫຼະພີ່ນ້ອງ ຄັນເບິດ 48 ສອບ. ອັນນີ້ເອົາເມືອບໍ່ໄດ້ ກໍເລີຍຊິຊື້ເມືອເທື່ອລະເຄິ່ງ 25 ສອບພີ່ນ້ອງ ເອົາເມືອ. ຂຶ້ນມາຜູ້ດຽວພີ່ນ້ອງ ແລ້ວກໍຊິໄປແວ່ຊື້ອັນສາຍຢາງ ແລ້ວກໍແວ່ຊື້ແພມເພີດໃຫ້ອາລິດ ຈັກຊິເມືອ. ຊື້ອີກເດືອນໜ້າກໍໄດ້ຂາຍແລ້ວພີ່ນ້ອງ ຊື້ອີກເດືອນສຸດທ້າຍ ເດືອນໜ້າເນາະ ສູ້ອີກເດືອນໜ້າ ພໍດີເດືອນໜ້າ ເດືອນ 5 ພີ່ນ້ອງ ໄດ້ຂາຍ ຫົວອາຫານ 25 ສອບ ເຕັມລົດລະ. ເມືອໄປແບກລົງອີກໄດ້ຜູ້ດຽວນີ້ພີ່ນ້ອງ ໂອ້ ຮ້ອນໆເນາະນີ້ ແບກຫົວອາຫານຜູ້ດຽວ. ຖ້າເບິ່ງພີ່ນ້ອງ ຊິເບິດຈັກລ້ານ. ຂຶ້ນມາພໍດີຊ່ວງທ່ຽງເລີຍ ເມືອກໍເມືອຂົນຫົວອາຫານລົງ ແລ້ວກໍເກືອໝູຕໍ່ເລີຍພີ່ນ້ອງ ຟ້າວ ໝູກັບຫົວອາຫານເບິດ ບໍ່ເຫຼືອຈັກສອບ. ປົກກະຕິກໍສັ່ງເອົາໃນບ້ານນີ້ພີ່ນ້ອງ ເຂົາເຈົ້າເຊົາຂາຍຊ້ຳ ກໍເລີຍໄດ້ແລ່ນຂຶ້ນມາຊື້ພີ້. ວ້າ ນາງກໍມາຮອດເຮືອນບໍ? ຄືໃສ່ໜັກແທ້ເຮີ້ຍ. ໂອ້ຍ ສອງຖ້ຽວ ເອົາມາໃສ່ແນວນີ້ ຖ້ຽວທີສອງບໍ່ນີ້? ບໍ່ ຖ້ຽວແລກ ຖ້ຽວໜ້າອີກ ເພາະວ່າຫົວອາຫານເຮົາມັນຕ້ອງ 48 ສອບ ເອົາມາ 24 ສອບ 25 ສອບ ໄປ ຄົນລະເຄິ່ງເດ້ ຄັນເອົາມາຮອບສອງນະ. ປ້າ ຈົນລົດຊິຍົກລໍ້ ມັນໜັກໂພດໄດ໋ນະເຮີ້ຍເອີຍ ແພ້ລົດ. ສາມຖ້ຽວກໍຢ່າມັນ ໂອ້. ແພມເພີດກໍໄດ້ ມັນແຂງ ເກືອບຍົກລໍ້. ໂອ້ຍ ອົດເອົາໃຈອີກອຶດໜຶ່ງ ເດືອນດຽວ ສຸດທ້າຍເດືອນໜ້າ ຊື້ຮອບສຸດທ້າຍກໍຊິໄດ້ຂາຍແລ້ວນີ້ນະ. ປາດ ບ່າວອ້ອຍໃສ່ຫົວອາຫານມາພີ່ນ້ອງ ຕີນລົດຈົນຊິຍົກລໍ້. ເຮີ້ຍ ກະບາບລົດເດ້ ຢ່າໃສ່ຫຼາຍປານນີ້ແມ່ເຮີ້ຍ. ແໜບຫັກ ແໜບຫັກ ວ່າຊິເສຍເງິນອີກແລ້ວ. ທາງພັດແຮ່ງກໍເປັນຂຸມຢູ່. ຕອນໃສ່ໃນຮ້ານມັນກໍຍັງບໍ່ທັນໄດ້ເຫຼືອງປານໃດ ພໍຂີ່ໄປຂີ່ໄປ ຄືຍົກລໍ້. ເບິ່ງຕີນລົດຈົນແປ ໂອ້ຍ ເພາະວ່າທາງມັນຂຸມມັນຄື້ນແຮງເດ້. ເຮົາໃສ່ສອງສາມຖ້ຽວກໍຢ່າ ເພາະຫົວອາຫານບໍ່ເບິດໄວດອກ. ກະບາບລົດ ຊິໄດ້ມາຍົກລົງກັບໃຜບາດນີ້? ມັນສ່ຽວຊິມາຍົກຊ່ອຍ ໂອເລ່ ໂອເລ່ ບ່າວໂອເລ່ອີກແລ້ວພີ່ນ້ອງ ເດືອດຮ້ອນເຂົາອີກແລ້ວ. ເຮັດຫຍັງ ຊື້ຫົວອາຫານຫວາ ໄປຊື້ມາຈັກສອບ ຫ້ວຍ ກືອບ 30 ເນາະ. ປາດໂທ້ ມຶງຊິບໍ່ແອລະບໍ່? ທັງໝົດ 48 ສອບ ພີ່ນ້ອງ ເດືອດຮ້ອນເຖິງບ່າວໂອເລ່ເດີ. ຄລິບນີ້ຝາກຫາບ່າວໂອເລ່ມາຍົກກະສອບຫົວອາຫານຊ່ອຍສ່ຽວດ່ວນໆເລີຍ. ຍົກ ດ່ວນເລີຍເພື່ອນ ລົດຊິຍົກລໍ້ຖ້າແລ້ວນີ້ນະ. ສູ້ໆເຮີ້ຍ. ບໍ່ ພີ່ນ້ອງ ຊິບໍ່ໃຫ້ຊື້ມາຫຼາຍແນວໃດ? ໝູນະມັນກິນຫຼາຍ ມັນກິນມື້ລະສາມສອບ ມື້ລະສາມສອບ ມື້ລະສາມ ບໍ່ໄດ້ແບກຂຶ້ນແບກລົງຢູ່ຫັ້ນໃນຮ້ານນະ ເບິດມື້ ມື້ລະສາມສອບ ຄູ່ມື້ ແຕ່ເກົ່າມື້ລະສອບ. ແມ່ນ ແຕ່ເກົ່ານະມື້ລະສອບ ມັນກິນມື້ລະສາມສອບ. ບາດນີ້ ອັນນີ້ 25 ສອບນີ້ໄດ້ຢູ່ 10 ກວ່າມື້ 10 ກວ່າມື້ແລ້ວ ຊິໄດ້ພາໄປຊື້ໃໝ່ອີກ. ອອກລູກມານະ ອັນລູກສະລອຍນານດີນະ ກໍມາຍົກກະສອບຫົວອາຫານຊ່ອຍບ່າວອ້ອຍ ແລ້ວກໍບາບເພິ່ນ ແລ້ວກໍບໍ່ໄດ້ເກືອດຽວນີ້ນະ ຍົກບໍ່ໄດ້ ຫຼັງຈາກທີ່ຍົກຫຼາຍມື້ ມັນໜັກເດ້. ມື້ແລງນີ້ສີດວິຕາມິນໝູນີ້ ກິນຕົກມື້ລະສີ່ສອບຫ້າສອບກໍໄດ້ບະ. ຄັນເບິດ 24 ສອບນີ້ ຄືມັນຊິກິນມື້ລະສີ່ສອບບະ ຄັນເບິດໂຕນີ້ ສີ່ສອບຫ້າສອບ. ສູ້ໆ ເດືອນໜ້າກໍໄດ້ຂາຍແລ້ວ ເດືອນໜ້ານີ້ເດືອນສຸດທ້າຍ ສູ້ແບບ ຈັກຊິວ່າຈັ່ງໃດນະພີ່ນ້ອງ ຫົວອາຫານມັນແພງຫັ້ນເດ ເຂົາເຈົ້າບໍ່ເອົາມາແລ້ວ ແຕ່ເກົ່າເຂົາເຈົ້າມາສົ່ງ ເຂົາເຈົ້າບອກຫົວອາຫານມັນແພງ ມັນມີລຸ້ນອື່ນອອກມາຖືກກວ່າ ເຂົາເຈົ້າບໍ່ເອົາມາ ເຮົາເລີຍໄດ້ໄປຊື້ຢູ່ປາກຊ່ອງ. ຄັນຂຸນໝູຫຼັກ 100 200 ຊິໄດ້ຊື້ລຸ້ນໃດພີ່ນ້ອງເອີຍ. ເງິນເອີຍ ງົວເຂົ້າສວນ ເງິນ ເງິນ ໄລ່ງົວ ໄລ່ງົວ ປ່າກ້ວຍພຸ້ນເງິນ. ໂອ້ ເດີພີ່ນ້ອງ ຢູ່ປ່າກ້ວຍພີ້ ປ່າກ້ວຍພີ້ ພຸ້ນ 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 ປ່າກ້ວຍພີ້ເງິນ ບໍ່ເຫັນຮອດງົວ ນັ້ນປ່າກ້ວຍນະ ເຫັນບໍ່ງົວນະ ເອີ ເຫັນບໍ່ ໄປໄລ່ກົ້ນມັນ ຫ້າມໄລ່ທາງໜ້າ ໄລ່ອອກມາໄວ ໄວ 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 ໄລ່ເງິນ ໄລ່ ຢ້ານເອື້ອຍກັດ ໄລ່ເງິນ ໄລ່ ໄລ່ ມາ ໄລ່ ເອີ ເອີ ເກັ່ງ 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 ຢ້ຽມ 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 ຢ້ຽມລູກ ຢ້ຽມ ຫອມ ຢ່າຮ້າຍນ້ອງຫຼາຍເດີ ນ້ອງຢ້ານເຈົ້າເດ້ຫັ້ນລູກ. ເອີ ຢ້ານເລີຍ ມາພີ້ລູກ ມາ ຢ້ານແມ່ເລີຍ ຢ້ານແມ່ລອຍເພິ່ນເລີຍ ແອວລາກເລີຍ. ອີແມ່ເວົ້າຢູ່ໃນບ້ານຟັງ ເຂົາເຈົ້າບໍ່ເຊື່ອ ເຂົາເຈົ້າຄັນຢຽບກະຕາຍ ບໍ່ ມັນເດ້ ນັ່ງໂຕ ມັນຢືນນະ ເຫັນເປັນຮອຍຢຽບໃດ ໃນກາງຫຼັງມັນນະ. ເອີ ເຊແຮນ ເຄ ສະບາຍດີ ເງິນ ມາ ມາພີ່ລູກມາ ເງິນ ຈະເຊົາຄຽດແມ່ແຫຼະ ເງິນ ເງິນ ໄປຫາແມ່ຜົມໄປ ຢ້ານ ເຊົາຄຽດແມ່ແລ້ວລູກ ຄຽດໄດ້ ຮູ້ໄອ້ວ່າຢຽບ ເອີ ດຽວຊິປ່ຽນສົ່ງເສື້ອອອກໄປຂາຍເກືອໝູ. ຕອນນີ້ລາຄາໝູກໍແພງພີ່ນ້ອງ ຂໍໃຫ້ຂາຍທັນເດີ ຢາກພໍ້ນຳເຂົາເດ້. 90 ບາດພີ່ນ້ອງ ໝູນະ ໝູຂຸນໂລໜຶ່ງ 90 ບາດແມ. ລະຖືວ່າຮອບນີ້ນະຂຶ້ນແພງທີ່ສຸດປີກ່ອນ. ໄປໆ ເຮີ້ຍ ຊ່ວງນີ້ລາຄາໝູແພງ ຊິພາວໃຫ້ມັນສີ່ຫ້າສອບກະຢ່າມັນ ເລັ່ງໃສ່ເຕັມທີ່ໂລດ ໃຫ້ມັນຂາຍເດືອນ 5 ມັນທັນເດືອນ 5 ພໍໄດ້ເກັບເງິນ. ໄວຂະໜາດ ມັນງ່າຍ ສູ້ ໆ ກິນມື້ລະສາມສອບ ສາມສອບ ສອບລະ 500 ກວ່າບາດ. ມັນຂຶ້ນແມ ຂຶ້ນບໍ່? ວ່າຫັ້ນຂຶ້ນ ອັນສອບລະ 320,000 ແຕ່ເກົ່າເດ້ຊະ ແຕ່ເກົ່າ 310,000 325,000 ແຕ່ເກົ່ານະນີ້ ນີ້ບໍ່ແມ່ນເບີ 2 ບໍ່ ເບີ 2 345,000 ບໍ່ແມ່ນບໍ່? ເອີ ແມ່ນໆ ມັນລົງເທົ່າໃດ 335,000 ເບີ 2 ນະ ອັນນີ້ນະ 320,000 300,000 ມັນລົງ ມັນລົງ 5,000 ຄືວ່າ ໄຄຢູ່ ກໍມັນລົງມັນກໍດີ ບໍ່ 25 ກັບ 35 ນີ້ແຫຼະ ໂອ້ຍ ຂ້ອຍວ່າຈື່ນະ 25 ເອີ ຂ້ອຍວ່າມັນລົງ 5,000 ພີ່ນ້ອງ ລົງແລ້ວຫົວອາຫານອື່ນມາ ແມ່ນໆ ສົງໄສຫົວອາຫານລົງຄຳມາແລ້ວ ອັນນີ້ລົງ ກໍໄຄຢູ່ພີ່ນ້ອງ ອັນນີ້ນະ ໝູ ປາກະບາບລົດເດ້ເຮີ້ຍ ມາແລ້ວສ່ຽວເຈົ້ານະ ກຳລັງມາຕິ ດຽວເຂົາຊິອອກໄປທາງຊົ່ວໂມງ ໄປພີ່ນ້ອງ ໄປແບກຫົວອາຫານລົງເນາະ ກະຢ່າມັນເດີເຮີ້ຍ ເທື່ອໜ້າເຮົາເອົາສາມຖ້ຽວ ກະບາບລົດຢ້ານແໜ້ມັນຫັກ ທາງນະຂຸມໆເດ້ ທາງບໍ່ດີ ຍົກລໍ້ມາເລີຍ ໂອ້ ວ່າຊິເອົາເມືອເບິດຢູ່ບໍ່ 24 ເສຍເງິນນັ້ນ ສາມຖ້ຽວ ແລ້ວຄັນເອົາສອງຖ້ຽວ ໃຄແນ່ວ່າ ແປງລົດຫັ້ນ ຫ້ວຍ ມັນບໍ່ໄດ້ເວົ້າຫຼັກພັນເດ້ເດີ. ໂອ້ຍ ມັນກໍສາຍລຸຍຢູ່ ມັນເປັນຫຍັງຕິ ລົດກໍບໍ່ໄດ້ລ້າງຄືຄົນນະ. ຜູ້ຊາຍຕ້ອງໄດ້ຊື້ອັນລົດອັນນັ້ນມາເສີມແໜບ ລົດແກັບມາເສີມແໜບເອົາແລ້ວກັນອັນນີ້. ປະ ເອົາໄວ້ດົນຫຼາຍມັນຊິແພ້ຕີນລົດເດ້ນີ້. ອາໂທ້ ມາໄວຂະໜາດ. ໂອ້ຍ ຢ້ານກະສອບອາຫານທັບຄໍສ່ຽວຕາຍພີ່ນ້ອງ. ຄລິບນີ້ຮອດເບົາເລີຍພີ່ນ້ອງ ສ່ຽວ ສ່ຽວ ໄດ້ເລີຍ ຍັງໄດ້ ຍັງອີກຖ້ຽວພຸ້ນ 48 ສອບ. ສອບໜຶ່ງ 20 25. ໄປດອກຕອນຂຶ້ນນັ້ນເຂົາຍໍໃຫ້ແລ້ວວ່າ. ຕາລົງນີ້ຕິຊິຕາຍ. ເຈົ້າໄວ້ໃສ? ດຽວເຄຍສະຖານທີ່ກ່ອນເດີ. 25 ສອບພີ່ນ້ອງ ເບົາໆເນາະ ສຳລັບໄວລຸ້ນ. ສະບາຍ ສະບາຍ ແຄ່ນີ້ ສະບາຍເວີຍ. ໂອເຄຢູ່ແຕ່ວ່າ ໂອ້ຍ ສະບາຍ ສະບາຍບໍ່? ໂອເຄ ໂອເຄຊະ ສອບເຂົ້າຫຼາຍ ຍັງອີກ 20 ກວ່າສອບ ຍັງອີກ 20 ກວ່າສອບ. ນີ້ແຫຼະພີ່ນ້ອງເນາະ ພໍດີ 25 ສອບ 26 ສອບສັກໂຕນີ້ ເພື່ອລົງມາຮອດກໍຈົນຢາກເຫງົາແດດ. ນີ້ແຫຼະພີ່ນ້ອງ ໝູບອຍກໍເລີ່ມໃຫຍ່ເບິດແລ້ວ ມັນກິນມື້ໜຶ່ງສາມສອບພຸ້ນເດ້ ກິນຄາບລະສອບເນາະ ເຊົ້າ ທ່ຽງ ແລງ. ຕອນເຊົ້າກະສອບໜຶ່ງ ທ່ຽງກະສອບໜຶ່ງ ສາມຄາບ ແລງ ພໍດີສາມສອບ. ຕອນນີ້ນ້ຳໜັກກໍໄດ້ປະມານ 40 ໂລ 30 ປາຍ 40 50 ນີ້ແຫຼະ. ຄອກນີ້ ມາເບິ່ງຄອກພີ້ ອັນນີ້ນະມານ ຫາກະມານໄດ້ເດືອນປາຍ. ອັນນີ້ນະລູກອອກແລ້ວ ລໍສົມຢ່າງດຽວ ຖ້າມື້ເພິ່ນ ມື້ຂຶ້ນເນາະ ເອົາແລ້ວເອົາໄປສົມ. ພີ້ພີ່ນ້ອງ ບິກເບິ່ມນະ ປະມານ 50-60 ໂລແຫຼະພີ່ນ້ອງ ປະມານ 56 ຕົວໃຫຍ່ນີ້ 60 ລະ. ອັນນີ້ເປັນໝູອັນແມ່ພັນສອງສາຍ ກໍເລີຍໃຫຍ່ ຕ່າງກັນແຮງພີ່ນ້ອງ ໝູສອງສາຍກັບໝູອັນປະສົມຫຼາຍສາຍ. ເບິ່ງຄວາມໃຫຍ່ ຕໍ່ໄປກໍຊິກິນມື້ລະສີ່ສອບຫ້າສອບພຸ້ນແຫຼະພີ່ນ້ອງເນາະ ກຳລັງເລີ່ມໃຫຍ່. ໃຫຍ່ແຮງເນາະ ເຫັນໃນກ້ອງຄືວ່ານ້ອຍ ປະມານ 60 ໂລພຸ້ນແຫຼະພີ່ນ້ອງ. ເຜື່ອເບິດໂຕນີ້ກໍ 70-80 ໂລລະ ເຜື່ອເບິດອັນອີກສອບ ຊື້ອີກເດືອນໜ້າກໍພໍດີ 100 ກວ່າໂລລະ ຄິດວ່າປະມານ 100 ກວ່າໂລລະ 4 ເດືອນ ຕົກໂຕລະເຈັດສອບ. ດຽວຫາຫົວອາຫານກ່ອນພີ່ນ້ອງ. ມັນ ໝູແມ່ພັນກໍມີສາມແມ່ພີ່ນ້ອງ ບອຍເອົາມາແລ້ວເນາະ ໄປສົມມາແລ້ວມື້ວານ ໄປເອົາມາມື້ວານ. ດຽວຊິພາໄປເບິ່ງນາງເຮັງໆ ພີ່ນ້ອງ. ນີ້ພີ່ນ້ອງ ນາງເຮັງໆ ມາແລ້ວ ເອົາໄປສົມ ຫາກະເອົາມາ ຈັກຊິຕິດບໍ່ຕິດເດີພີ່ນ້ອງ ລໍລຸ້ນ ລໍລຸ້ນອີກວ່າຊິໄດ້ຈັກຕົວ. ຄັນຕິດກະຄິດວ່າໜ້າຊິຕິດຢູ່ ຄືນແມ່ເກົ່າ ໄປຢູ່ນຳເຂົາເຈົ້າຈົນຈ່ອຍ ເຂົາເຈົ້າບໍ່ໄດ້ເກືອຫຼາຍເດີພີ່ນ້ອງ. ກັບມາລະ ມື້ວານນີ້ ມື້ວານນີ້ໄປແກ່ເອົາມາ ມື້ວານນີ້. ນີ້ແຫຼະໝູຂຸນກະມີ 20 ກວ່າ 24 ໂຕພີ່ນ້ອງ ໝູຂຸນເນາະ. ໄຫວຢູ່ບໍ່ເພື່ອນ? ໄຫວຢູ່ ໄຫວຢູ່. ໂອ້ ເພື່ອນເຮົາມາໃສ່ໂລດ ສະແດງວ່າບໍ່ທຳມະດານີ້ເນາະ ທຳມະດາ. ໂອເຄ ໂອເຄ ດຽວຊິຫາມກ່ອນພີ່ນ້ອງບັດນີ້ເນາະ. ຄລິບນີ້ກໍຊິໄດ້ຈົບໄວ້ສ່ຳນີ້ເດີເນາະ. ລຸຍເຮີ້ຍເຮົາ ນີ້ແຫຼະ ບໍ່ໄດ້ມີໝູ່ຫຼາຍດອກພີ່ນ້ອງ ມີເບົາເລ່ຜູ້ດຽວນີ້ແຫຼະ ເພື່ອນແທ້ ບໍ່ຕ້ອງມີຫຼາຍດອກ ມີຜູ້ດຽວກໍພໍເນາະພີ່ນ້ອງ. ໄປແລ້ວ ສະບາຍດີ. ອ້າວ ເຮັດ ຜູ້ບ່າວ ຄືເຮີ້ຍ ຢ້ຽມ ຫາມກ່ອນພີ່ນ້ອງບັດນີ້.